ທາຍສະບາຍດີທຸກຄົນເດີເນາະ. ເອົາ ເຫັນເພຈ ເຫັນທຸກຄົນເນາະ ໄດ້ເອົາລົງພີ່ນ້ອງ ເພິ່ນວ່າຂ່າວດີຂອງຕູ້ກ້ອນ ພີ່ນ້ອງເອີຍເນາະ. ຂ່າວດີຂອງຕູ້ກ້ອນ ຫຼື ຂ່າວດີຂອງໃຜເນາະ ພີ່ນ້ອງເນາະ. ຖ້າຂ່າວດີຂອງຕູ້ກ້ອນຄືຊິບໍ່ແມ່ນເນາະ ເພາະວ່າຕູ້ກ້ອນຖືກຕຳຫຼວດຈັບໂຕໄປ ເພິ່ນວ່າພີ່ນ້ອງ ຈັບໂຕໄປຕັກເຕືອນເລື່ອງການລະເມີດສິດຜູ້ອື່ນໂດຍທີ່ບໍ່ໄດ້ຮັບອະນຸຍາດເນາະ ແລະ ໄປເວົ້າພາດພິງເລື່ອງສ່ວນໂຕ ເລື່ອງຂອງລັບ ຫຼືວ່າເລື່ອງທີ່ມັນບໍ່ເໝາະສົມເນາະ. ຫຼາຍຄົນກໍເຂົ້າໃຈວ່າມັນເປັນເລື່ອງທຳມະຊາດ ມັນມີມາແຕ່ພໍ່ແຕ່ແມ່ ແຕ່ປູ່ແຕ່ປູດແລ້ວເນາະ ເລື່ອງເຊັກ ເລື່ອງຜູ້ຍິງກັບຜູ້ຊາຍຢູ່ນຳກັນ ມີເພດສຳພັນກັນເນາະ. ເຖິງເກີດລູກເກີດຫຼານມາ ມັນກະມີພີ່ນ້ອງ ມັນກະມີແຕ່ໃດມາ ແຕ່ວ່າເຮົາຕ້ອງເຂົ້າໃຈເນາະ ບໍ່ຄວນເອົາມາເວົ້າໃນສາທາລະນະທີ່ມັນບໍ່ດີບໍ່ງາມຫັ້ນແຫຼະພີ່ນ້ອງເອີຍ. ເອົາ ເປັນເລື່ອງຈິງ ເລື່ອງຈິງ ເຮົາເບິ່ງ ໄປຊົມ ມາເບິ່ງ ມາເວົ້າ ມາພິຈາລະນານຳກັນພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວເນາະ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກ ພີ່ນ້ອງເອີຍ. ບໍ່ສະບາຍພີ່ນ້ອງ ໂອ້ຍ ເປັນໄຂ້ເນາະ ຕາກຝົນຫຼາຍທຸກຄົນເອີຍ ຝົນຕົກເດ້ ຝົນຕົກກະໄປເຮັດວຽກເນາະ. ເອົ້າ ພີ່ນ້ອງ ມື້ນີ້ເນາະ ຕູ້ຄຳກະໄດ້ຂ່າວພີ່ນ້ອງ ບໍ່ຮູ້ວ່າເປັນຂ່າວຈິງຫຼືບໍ່ເນາະ ເຮົາກະຍັງບໍ່ແນ່ໃຈ ແຕ່ວ່າຖ້າບໍ່ຈິງເຂົາກໍຄືຊິບໍ່ເຜີຍແຜ່ອອກມາເນາະ ວ່າຕູ້ກ້ອນເນີ້ຍຖືກເຈົ້າໜ້າທີ່ເນາະ ຫຼືວ່າເຈົ້າໜ້າທີ່ຂອງລາວນີ້ແຫຼະ ຫຼືຕຳຫຼວດນັ້ນແຫຼະ ເຂົ້າມາລຽກໂຕພີ່ນ້ອງ ເຂົ້າມາລຽກໂຕຕູ້ກ້ອນເນີ້ຍ ໄປອີ່ຫຍັງ ໄປປັບອະຄະຕິ ຫຼືວ່າໄປເຕືອນ ໄປບອກອີ່ຫຍັງສັກຢ່າງຫັ້ນແຫຼະພີ່ນ້ອງເນາະ. ກະຫຼາຍສິ່ງຫຼາຍຢ່າງເນາະ ທີ່ວ່າຕູ້ກ້ອນລາວໄດ້ກະທຳໄວ້ຫັ້ນນະພີ່ນ້ອງ. ອັນໃດຊິເລື່ອງທາງວ່າມີຂອງດີ ມີຂອງຂລັງ ທຳໃຫ້ຜົວເມຍປະກັນ ແຍກກັນກັບມາກໍໄດ້ ຈັ່ງຊັ້ນຊີ້ເນາະ. ແຖມຍັງຂາຍສະໝຸນໄພ ຫຼືວ່າຢາທີ່ແພງເນາະ ເພາະວ່າລາວກໍເວົ້າໃນຄລິບແລ້ວເນາະ ລາວກໍມີຢາຂວດສ່ຳນີ້ ລາວວ່າລາວຂາຍຂວດລະລ້ານ 2 ລ້ານກີບເນາະ ພີ່ນ້ອງເນາະ. ແລະ ກໍອາດຈະມີຂໍ້ມູນ ຫຼືວ່າທີ່ລາວໄດ້ພາດພິງ ຫຼືເວົ້າເຖິງຜູ້ຍິງເນາະ ແລະ ທຳໃຫ້ຜູ້ຖືກວ່າຫັ້ນໄປແຈ້ງຄວາມບໍ່ ຫຼືວ່າແນວໃດເນາະ ຕູ້ຄຳກະບໍ່ຮູ້ຊັດເຈນເນາະ. ແຕ່ວ່າມັນແມ່ນເລື່ອງຈິງບໍ່ ພີ່ນ້ອງທຸກຄົນ FC ເນາະ? ຕູ້ຄຳກະເຫັນຫຼາຍຊ່ອງນະພີ່ນ້ອງ ເຫັນຫຼາຍຊ່ອງ ເຫັນຫຼາຍເພຈທີ່ເຂົາເອົາລົງໄດ໋. ຖາມຢູ່ກັບທາງຢູທູບເບີ ແລະ ທາງຕູ້ກ້ອນໄປຈ່າຍເງິນໃຫ້ເຂົາໃນຈຳນວນ 30 ລ້ານກີບ ທີ່ວ່າເຂົາຍອມຟ້ອງມານັ້ນ ແມ່ນຕິດຄຸກ 10 ປີ ຫຼືວ່າ 5-6 ເດືອນ 5-6 ເດືອນ ຫຼືວ່າ 5-10 ປີແຫຼະທຸກຄົນ ຕາມຂໍ້ກົດໝາຍ ຫຼືວ່າຕາມທີ່ວ່າຂໍ້ຫາທີ່ເຂົາແຈ້ງວ່າຊັ້ນຊະເນາະ. ເປັນຈັ່ງໃດແລ້ວບັດນີ້ ຂ້ອຍວ່າແລ້ວນະ 19 วายลิเวอร์อะ เป็นโทนกลิ่ນที่แบบ ສຸດທ້າຍກໍຕຳອີ່ຫຼີ ຕໍ່ມາຕຳອັນນີ້ແຫຼະ ເຂົາເວົ້ານະ ກົບຕາຍຍ້ອນປາກ ຂ້າງຕາຍຍ້ອນສຽງ. ເຂົາເວົ້າແລ້ວ ມີວິຊາອາຄົມຫຍັງກໍຢ່າ ໃຫ້ເຂົາ 10 ວັນສ້າງ 5 ວັນລື ໃຫ້ເຂົາສ້າງໄປປາກຕໍ່ປາກ ຢາກບໍ່ຢາກມັນກໍດີໄປແນວໜຶ່ງ. ແຕ່ອັນນີ້ຈະເວົ້າອອກສື່ສັງຄົມໂຊຊຽວອອນລາຍ ເວົ້າວ່າລູກອີນັ້ນເປັນອັນນີ້ ລູກຜູ້ນີ້ເປັນຊັ້ນ ຮອຍເປັນຊັ້ນຈັ່ງຊີ້ ເຮັດທ່ານີ້ທ່ານັ້ນ ຊັ້ນຈັ່ງຊີ້ ແລ້ວກໍເວົ້າວ່າໂຕນີ້ມີວິຊາອາຄົມໂນ່ນນັ້ນໂນ່ນນີ້ ເຮັດໃຫ້ຜູ້ສາວຜູ້ຫຍັງນີ້ຮັກຫອມແພງ ຄິດຮອດຄິດເຖິງ ສຸດທ້າຍມາເປັນໃດລະບັດນີ້ ເກມນີ້ແຫຼະເນາະ. ຢູທູບເບີຫຼາຍໆຄົນກະເຂົ້າໃຈຢູ່ ຢາກໄດ້ກະແສກໍກະແສ ຍອດວິວຂອງລາວນັ້ນມັນດີ ກໍຍັງເຄີຍເວົ້າຢູ່ຜ່ານມາຢູ່ວ່າ ຈັກມື້ໃດມື້ໜຶ່ງພວກເຈົ້າຊິເຈີຕໍ່ ສຸດທ້າຍນີ້ເຈີຕໍ່ຕຳຫຼວດ ເສຍເງິນໄປ 30 ລ້ານຄືເກົ່າ. ອັນນີ້ນີ້ແມ່ນຂ້ອຍເຫັນຊ່ອງຂອງຢູທູບເບີຄົນໜຶ່ງເນາະ ລາວໄດ້ໄປ ບໍ່ແມ່ນວ່າລາວໄປສຳພາດດອກ ລາວໄດ້ໄປຖາມນີ້ແຫຼະວ່າເປັນຫຍັງຄືຊ່ວງນີ້ບໍ່ເຫັນຄລິບວ່າຕູ້ກ້ອນເອົາລົງວ່າຊັ້ນຊະ. ລ່າສຸດກໍຄືໄດ້ຄຳຕອບມາແລ້ວວ່າຕູ້ກ້ອນນີ້ຖືກທາງຕຳຫຼວດເຊໂນ ເມືອງເຊໂນ ເມືອງອຸທຸມພອນເນາະ ເຊໂນ ສະຫວັນນະເຂດເຮົາແຫຼະທຸກຄົນ ເອົາໄປປັບໃໝ ມີຜູ້ຟ້ອງວ່າຊັ້ນຊະ. ນັ້ນແຫຼະພີ່ນ້ອງເອີຍເນາະ. ນີ້ພີ່ນ້ອງ ມີຄົນແຊມາໃຫ້ເນາະ. ມີຂ່າວດີເພິ່ນວ່າ ມີຂ່າວດີ ເພາະວ່າຕູ້ກ້ອນຖືກຕຳຫຼວດລາວປັບໃໝ 30 ລ້ານກີບ ພ້ອມຫ້າມລົງຄລິບຕະຫຼອດຊີວິດ ການລະເມີດສິດຄົນອື່ນເນາະ ພີ່ນ້ອງເນາະ. ໃຫ້ເປັນບົດຮຽນສຳລັບຕູ້ກ້ອນ ຫຼື ທຸກໆຄົນເນາະ ທີ່ວ່າໄດ້ເວົ້າລະເມີດສິດ ພີ່ນ້ອງເອີຍເນາະ ແລະ FC ທຸກຄົນເນາະ ພີ່ນ້ອງ FC ທຸກຄົນກໍໄດ້ເຄີຍບອກຢູ່ແລ້ວວ່າ ຕູ້ກ້ອນນະລວງໂລກ ແລະ ລາວກໍຂາຍຮາກໄມ້ທີ່ວ່າແພງເນາະ ແລະ ເປັນການຫຼອກ ຫຼືວ່າຕົ້ມຕຸນບໍ່ ຫຼືວ່າຈັ່ງໃດເນາະ ອອກແບບນີ້ ພີ່ນ້ອງເອີຍເນາະ. ແລະ ຕູ້ຄຳນີ້ກໍອອກມານີ້ ທີ່ຕູ້ຄຳເກາະກະແສລາວນີ້ ບໍ່ແມ່ນຫຍັງໃດພີ່ນ້ອງ ກໍຄືທຸກຄົນເຫັນຫັ້ນແຫຼະເນາະ. ຕູ້ຄຳກໍບໍ່ເຊື່ອຫັ້ນນະ ບໍ່ເຊື່ອວ່າມັນຊິມີຈິງບໍ່ ຂອງດີຂອງໄອ້ນັ້ນລາວເນາະ. ເລື່ອງຜົວເມຍນີ້ ການທີ່ຢູ່ນຳກັນນີ້ ມັນກໍເກີດຂຶ້ນຈາກບຸນວາສະໜາ ຫຼື ດວງຊະຕາເນາະ ທີ່ເຮົາເຮັດກຳເຮັດບຸນເຮັດເວນຕໍ່ກັນມາແຕ່ຊາດພົບເນາະ. ເວົ້າງ່າຍຄືຖ້າມີສິນກໍຕ້ອງສິນສະເໝີກັນເນາະ ພີ່ນ້ອງເນາະ. ບໍ່ໄດ້ຄືຕູ້ກ້ອນວ່າດອກ ຂອງດີລາວນີ້ ລາວອອກມາລາວວ່າ ເລື່ອງເມຍນີ້ ຖ້າວ່າປະແລ້ວເນາະ ໄປຢູ່ ໜີໄປທາງອື່ນ ບ້ານອື່ນເມືອງໄກ ກໍສາມາດ ຈົ່ມບໍ່ກີ່ທີກໍກັບມາໄດ້ລາວວ່າເນາະ. ແລະ ທີ່ລະເມີດສິດນັ້ນກໍຄືອາດຈະເປັນເພາະວ່າລາວໄດ້ປະຢ່າຮ້າງກັນໄປແລ້ວເນາະ ກັບເມຍທຸກໆຄົນ ລາວກໍເວົ້າ ຮອຍນ້ອຍຮອຍໃຫຍ່ ຈັ່ງຊັ້ນຈັ່ງຊີ້ ເຮັດທ່ານັ້ນທ່ານີ້ ເຮັດ ຈັກເທື່ອ ເທົ່ານັ້ນເທື່ອ ເທົ່ານີ້ເທື່ອຫັ້ນນະ ພີ່ນ້ອງເນາະ. ແລະ ທີ່ຕຳຫຼວດຈັບລາວໄປເນີ້ຍ ໄປປັບໃໝເນີ້ຍ ເປັນຄູ່ກໍລະນີຜູ້ທີ່ລາວລະເມີດແຈ້ງບໍ່ ຫຼືວ່າຈັ່ງໃດເນາະ ພີ່ນ້ອງເນາະ. ຖ້າວ່າບໍ່ມີເງິນປັບ ເສຍຄ່າປັບ ກໍຖືວ່າຕິດຄຸກ 10 ປີ ຫຼື 6 ເດືອນວ່າຊັ້ນ ພີ່ນ້ອງເນາະ ຫຼືທັງຈັບທັງປັບ ເລີຍ ທັງຈັບ ທັງປັບ ທັງຈຳຄຸກເນາະ ພີ່ນ້ອງເນາະ. ຄືວ່າເບິ່ງເອື້ອຍນັ້ນລະເວົ້າເມື່ອກີ້ ຄືວ່າຢູທູບນັ້ນພ້ອມບໍ່? ຢູທູບພ້ອມຄືວ່າ ບໍ່ ຍັງບໍ່ເຫັນເລີຍ ຄືວ່າຢູທູບນຳ ພີ່ນ້ອງ. ໂອ້ຍ ຂໍໂທດນຳເດີພີ່ນ້ອງເດີ ເປັນຫວັດພີ່ນ້ອງ ບໍ່ຄ່ອຍສະບາຍ. ຂ້າໄມ່ໃຫ້ໄປ. ນັ້ນແຫຼະ FC ທຸກຄົນເລີຍເນາະ ຄິດວ່າເປັນເລື່ອງຈິງບໍ່ເນາະ? ອາດຈະເປັນເລື່ອງຈິງເດີພີ່ນ້ອງ ຖ້າບໍ່ແມ່ນເລື່ອງຈິງນີ້ ເພິ່ນບໍ່ອອກມາເວົ້າກັນດອກເນາະ. ກະແມ່ນຄວາມຫຼາຍໆຄົນທີ່ທຸກຄົນໄດ້ເວົ້າຫັ້ນແຫຼະພີ່ນ້ອງເອີຍເນາະ. ການເວົ້າແບບນີ້ ຄືບໍ່ວ່າແຕ່ຢູ່ລາວໃດ໋ພີ່ນ້ອງ ຢູ່ໃສກໍຄືກັນເນາະ ຢູ່ໄທແຮ່ງໜັກເລີຍ. ການທີ່ເຈົ້າອ້າງຕົນວ່າເຈົ້າເປັນຜູ້ສັກສິດເນາະ ແລະ ອັນນີ້ລາວບໍ່ໄດ້ຕັ້ງສຳນັກເດ້ນີ້ ຖ້າລາວຕັ້ງສຳນັກຂຶ້ນມານີ້ແຮ່ງຊິໜັກເດ້ພີ່ນ້ອງເອີຍເນາະ. ແຕ່ລາວນະ ຢູ່ນາ ຫຼື ຢູ່ເຮືອນນີ້ ລາວເຮັດ ມີຮາກໄມ້ ມີອີ່ຫຍັງຂາຍນຳໄດ໋ພີ່ນ້ອງ. ບໍ່ວ່າທີ່ຢູ່ທາງອື່ນທາງໄກເນາະ ຢູ່ວຽງຈອກວຽງຈັນ ຢູ່ໃສກໍແລ້ວແຕ່ ລາວເຄີຍບອກອີກແລ້ວວ່າ ມີທາງພີ່ນ້ອງສະກົນນະຄອນນີ້ມາເອົານຳລາວແສນກວ່າບາດເນາະ 120,000 ບາດ ມາເອົາຂອງດີນຳລາວນະ. ອັນນີ້ບໍ່ຮູ້ວ່າເປັນເລື່ອງຈິງ ຫຼື ລາວແຄ່ແຕ່ງເລື່ອງຂຶ້ນມາເພື່ອໃຫ້ຄົນຫຼົງເຊື່ອ ຫຼື ໃຫ້ຄົນວ່າໂຕເອງເນີ້ຍມີຊື່ສຽງໄກເນາະ. ແຕ່ FC ທຸກຄົນເພິ່ນເບິ່ງອອກໄດ໋ ເຮົາກໍຮູ້ເນາະພີ່ນ້ອງ. ແລະ ເອື້ອຍນັ້ນວ່າລາວກໍເຂົ້າໃຈອີກວ່າ ຢູທູບເນາະ ທີ່ໄປຖ່າຍກໍເຂົ້າໃຈວ່າວິວ ຕ້ອງໄດ້ວິວ ອັນໃດເວົ້າແລ້ວທີ່ມັນເປັນກະແສແມ່ນພີ່ນ້ອງ. ເລື່ອງທີ່ມັນສັງຄົມຢາກເບິ່ງນີ້ ມັນມັກຊິເປັນເລື່ອງແບບບໍ່ດີໃດ໋ເນາະ ເລື່ອງແບບຮ້າຍຟັນ ຮ້າຍກັນບໍ່ ອີ່ຫຍັງກັນບໍ່ ຕ່າງໆນານານີ້ ສ່ວນມາກຊິມັກມີວິວເນາະ. ຖ້າເຮົາຖ່າຍແບບຊີວິດແບບວ່າປະຈຳວັນ ຫຼື ເຮົາຖ່າຍແບບຄອນເທັນຢູ່ທົ່ງໄຮ່ທົ່ງນາບໍ່ ເຮັດຢູ່ເຮັດກິນເລື່ອງດີໆບໍ່ນີ້ ໄປຊ່ວຍເຫຼືອຜູ້ນັ້ນຜູ້ນີ້ນີ້ ວິວນີ້ອາດຊິບໍ່ຫຼາຍເດ້ ບໍ່ຫຼາຍເນາະ. ແຕ່ຖ້າວ່າເລື່ອງແບບທີ່ມັນຜິດ ຫຼື ລະເມີດສິດ ຫຼື ເລື່ອງທີ່ບໍ່ໂອເຄຫັ້ນແຫຼະເນາະ ແຕ່ກັບກາຍເປັນວ່າຍອດວິວດີ ຍອດວິວປັງເນາະ ແລະ ເພຈທຸກເພຈ ຢູທູບ ທຸກທ່ານທຸກຄົນນີ້ ແມ່ນຕ້ອງຖ່າຍເລື່ອງລາວທີ່ມັນເປັນຍອດວິວທີ່ເປັນກະແສ ແລະ ຄົນທີ່ເບິ່ງນິຍົມເບິ່ງກັນຈັ່ງຊັ້ນ ພີ່ນ້ອງເອີຍເນາະ. ນີ້ກະເປັນສັງຄົມຂອງຊຸມື້ນີ້ອີກຢ່າງໜຶ່ງເລີຍ ພີ່ນ້ອງເອີຍເນາະ. ຄືຢ່າງຊີຣຽສນີ້ ເລື່ອງຕູ້ກ້ອນນີ້ເນາະ ມັນກໍເຂົ້າໃຈຢູ່ເນາະວ່າເລື່ອງແນວນີ້ກະ ມັນເປັນເລື່ອງປົກກະຕິ ຜູ້ຍິງຜູ້ຊາຍ ຜູ້ບ່າວຜູ້ສາວ ຜູ້ບ່າວຜູ້ແພ້ວນີ້ເນາະ ມັນເປັນເລື່ອງປົກກະຕິນັ້ນແຫຼະເນາະ. ມັນກໍມີມາແຕ່ພໍ່ແຕ່ແມ່ ແຕ່ປູ່ແຕ່ປູດ ແຕ່ປູ່ແຕ່ຍ່າເຮົາພຸ້ນແຫຼະ ພີ່ນ້ອງເອີຍເນາະ. ເລື່ອງຊູ້ສາວ ເລື່ອງແນວນີ້ຫັ້ນນະ ເລື່ອງທາງເຊັກນີ້ ພີ່ນ້ອງ ແຕ່ມັນກະບໍ່ຄວນທີ່ຈະເອົາມາເປີດເຜີຍເວົ້າອອກຊ່ອງອອກສື່ ຫຼື ເວົ້າວິພາກວິຈານຕ່າງໆນານາ ວ່າແນວນີ້ເປັນແນວນີ້ ແນວນັ້ນເປັນແນວນັ້ນ ມັນກະຊິຜິດເນາະ. ເພາະວ່າມັນກະມີຫຼັກກົດໝາຍຂອງມັນຢູ່ນະ ພີ່ນ້ອງເອີຍເນາະ. ແຕ່ເຮົາກະບໍ່ຮູ້ວ່າຊິເກີດຂຶ້ນເລັວຫຼືຊ້າເທົ່ານັ້ນເອງເນາະ. ຢ່າງເຊັ່ນ ຕູ້ກ້ອນນີ້ກໍອາດຊິຫຼາຍເລື່ອງແຫຼະ ພີ່ນ້ອງເອີຍເນາະ ອາດຊິຫຼາຍເລື່ອງ ແມ້ກະທັ່ງເລື່ອງລາວວ່າລາວມີຂອງດີຂອງຂັງ ຮາກໄມ້ຮາກຢາ ມີມົນມີດົນ ເຮັດດີເຮັດເກັ່ງເຈັດເທື່ອແປດເທື່ອ ອີ່ຫຍັງຫຼາຍໆຢ່າງທີ່ມີຫັ້ນແຫຼະ ພີ່ນ້ອງເອີຍເນາະ. ເຮົາກະເວົ້າຕາມຂໍ້ມູນທີ່ລາວເວົ້າຫັ້ນແຫຼະ ທຸກຄົນເອີຍ ບໍ່ແມ່ນເຮົາຊິເວົ້າສຸ່ມສີ່ສຸ່ມຫ້າເນາະ. ເອົາ FC ທຸກຄົນ ຖ້າວ່າຕູ້ກ້ອນລາວຖືກກຳນົດຮຽກຕົວໄປປັບ ໄປຕັກເຕືອນນີ້ ເປັນຈິງອາດຊິມີຂ່າວລົງມາອີກເນາະ ພີ່ນ້ອງເນາະ. ແຕ່ວ່າໜ້າຊິແມ່ນໄດ້ເຫັນຫຼາຍເພຈຫຼາຍຊ່ອງເອົາມາເວົ້າແຫຼະ ພີ່ນ້ອງເອີຍເນາະ. ເພາະວ່າລາວນີ້ກໍເວົ້າແທ້ເນາະ ຕາມຄລິບຕາມຫຍັງ. ມີແຕ່ວ່າ ເອົາ ຕິດຕາມກັນຕໍ່ໄປວ່າລາວຊິຖ່າຍ ຫຼື ລາວຊິເວົ້າເຖິງຫຍັງ ເລື່ອງຫຍັງບາດນີ້ ພີ່ນ້ອງ ກ່ຽວກັບອີ່ຫຍັງ ກະຕິດຕາມກັນເນາະ. ເອົາ ສຳລັບຄລິບນີ້ກະປະມານນີ້ ພີ່ນ້ອງເອີຍເນາະ. ຕູ້ຄຳກະຂໍຂອບຄຸນຂອບຄຸນຫຼາຍໆເນາະ ທີ່ເຂົ້າມາເບິ່ງມາຊົມ ພີ່ນ້ອງ ກົດໄລກົດແຊ ແລະ ກົດ Subscribe ໃຫ້ເນາະ ພີ່ນ້ອງເນາະ. ແລະ ທີ່ສຳຄັນ ພີ່ນ້ອງ ກະບໍ່ພາວ່າກັນເດີເນາະ ສຽງບໍ່ດີຈັ່ງໃດກະຂໍໂທດຂໍອະໄພນຳຫຼາຍໆ ບໍ່ສະບາຍ ພີ່ນ້ອງ ເປັນຫວັດເນາະ. ຝົນນີ້ກໍຕົກຊຸມື້ ພີ່ນ້ອງເອີຍ ຊ່ວງແລງໆ ຊ່ວງດຶກຕົກຕະຫຼອດ. ມັນມັກຕົກຊ່ວງເຮົາໄປເຮັດວຽກເຮັດງານນະ. ຊ່ວງເຮົານອນນີ້ມັນກໍບໍ່ຄ່ອຍຕົກ ພີ່ນ້ອງ ມັນມັກຕົກຊ່ວງນັ້ນເນາະ ທຳໃຫ້ເຮົາບໍ່ສະບາຍ ພີ່ນ້ອງ. ເອົາ ໂອເຄເນາະ ກໍປະມານນີ້ ຕູ້ຄຳກໍຊິໄດ້ຂໍຕົວກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ.